ກາບສະບາຍດີພີ່ນ້ອງປ້ອງປາຍ, ມື້ນີ້ກໍມາພໍ້ກັນອີກເດີພີ່ນ້ອງເດີ ກັບບ່າວຄຳ. ພໍ້ຢູ່ໄຮ່ຢູ່ນາ ພໍ້ຢູ່ຮົ້ວຢູ່ສວນອີກພີ່ນ້ອງ. ກໍມາທົ່ງມານາ ມື້ນີ້ກໍມາເຮັດຮົ້ວເດ້ພີ່ນ້ອງ, ເຮັດຮົ້ວໄຮ່ຮົ້ວສວນ. ຖືວ່າກະພາພີ່ນ້ອງມາ ມາເຮັດວຽກເລີຍພີ່ນ້ອງ. ຝັງຫຼັກຮົ້ວ ເຮັດຮົ້ວສວນ. ຂຸດລຽບຮ້ອຍແລ້ວພີ່ນ້ອງ, ຂຸດລຽບຮ້ອຍ. ແຕ່ວ່າທາງເບື້ອງຫຼັງນີ້ຊິເປັນປ່າເຂົ້າເດີພີ່ນ້ອງເດີ, ເປັນປ່າເຂົ້າ. ແຕ່ວ່າເຮັດຮົ້ວໄວ້ກ່ອນ, ອາໄສຊິປູກໃສ່ໃນບ່ອນປ່າເຂົ້າ. ຫຼັງຈາກຕັດກົກເຂົ້າລຽບຮ້ອຍ ກໍຊິປູກ. ແຕ່ວ່າເຮັດຮົ້ວໄວ້ກ່ອນ. ຫຼັກມັນກໍຍັງບໍ່ພໍພີ່ນ້ອງ. ຫຼັກກໍຍັງບໍ່ພໍເດ້. ຖືວ່າເຮັດໄປນີ້ແຫຼະພີ່ນ້ອງ, ເຮັດອ້ອມທົ່ງ ອ້ອມທົ່ງນາ ແລ້ວກໍເອົາໜາມມາໃສ່ ເອົາເຫຼັກໜາມ ເອົາເຫຼັກໜາມມາໃສ່ ແລ້ວກໍຫຼັງຈາກນັ້ນແລ້ວກໍຕັດຕົ້ນເຂົ້າອອກ, ຕັດຕົ້ນເຂົ້າອອກແລ້ວກໍປູກ ວ່າຊິປູກຢາພີ່ນ້ອງປີນີ້. ໝາກຖົ່ວໝາກແຕງກໍປູກມາແລ້ວ, ປູກເບິ່ງຢາ ມັນຊິເປັນແນວໃດ ມັນຊິໄດ້ຫຼືບໍ່ໄດ້ ກະບັດແລ້ວຈຶ່ງມາລຸ້ນນຳກັນເນາະພີ່ນ້ອງເນາະ. ນີ້ປາກະກຽມ. ບໍ່ຫຼິ້ນ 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 ບໍ່ຫຼິ້ນ. ເບິ່ງ ເບິ່ງ ພໍ່ເອົາຄຸປາມາໃຫ້ນີ້. ຫຍັບມາ ຫຍັບມາ ຫຍັບມາ. ນ້ຳມັນກໍຕົກແລ້ວນີ້ ນ້ຳມັນກໍຕົກແລ້ວນີ້. ເອົາ ເອົາ. ເດ້ພີ່ນ້ອງ ເຂົ້າກັນກຳລັງສຸກ ກຳລັງເລີ່ມເຫຼືອງ. ຢູ່ຖຽງນາພີ່ນ້ອງ, ບັນຍາກາດຢູ່ຖຽງນາ. ມາເຝົ້າເຂົ້າສຸກສາມຄົນ ຢູ່ຖຽງນາສາມຄົນ ກຳລັງປີ້ງປາ. ຕຶກແຫຂຶ້ນມາຫວ່າງໃດ ເຫັນບໍ່ພີ່ນ້ອງ? ກະມີແຕ່ກະປູນີ້ເດ້. ຄວັນໄຟ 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 ຄວັນໄຟ. ເບິ່ງພີ່ນ້ອງ ກະປູບໍ່ດີ ບໍ່ໜີບເດ້ເດັກນ້ອຍນີ້. ນີ້ ຈັບເສີຍນີ້. ຈັບເສີຍ ຈັບໄດ້ສະບາຍ. ໂອ້ ຄັນໄທ ຄັນໄທ. ຫິ້ວຄຸປາ ຫາກບໍ່ໄດ້ປາຫຼາຍ ມີແຕ່ກະປູ. ຄວັນໄຟພີ່ນ້ອງ ຢູ່ໃຕ້ລົມ. ເວຂຶ້ນມາທາງນີ້ ເວຂຶ້ນມາທາງນີ້. ເດ້ ອັນຫຍັງນີ້ ປາແດກເດ້ນີ້ ເບິ່ງ. ຢ່າ ພີ່ນ້ອງ ບຸບໆ ວ່າຊັ້ນ. ເບິ່ງດູນີ້ນະ ຈັກອີ່ສັງພິຍານີ້ ມ້ຽນສະໄປຢູ່ນີ້. ລູກກະພໍລູກ ເບິ່ງ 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 ເບິ່ງ. ຢ່າຈົກ ຢ່າຈົກ. ເອົ້າ ນີ້ ມີລູກນ້ອຍນີ້ ຫົກກະແປນເດີພີ່ນ້ອງເດີ. ເອົ້າ ກຳລັງຈີ່ປາ ບໍ່ໄດ້ປີ້ງໄດ້ຈີ່ເອົາໂລດໄດ້ປາກະ.